ຕອນນີ້ເນາະພີ່ນ້ອງ ເຮົາກໍກຳລັງຍ່າງໃຫ້ມັນແຫ້ງພໍດີເນາະ ແຕ່ວ່າໄຟມັນບໍ່ຄ່ອຍລຸກປານໃດພີ່ນ້ອງ ເພາະວ່າມັນຊຸ່ມເນາະ ຊ່ວງນີ້ຝົນຍັງຕົກຢູ່ພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກໍໄດ້ທຳການຜ່າລຽບຮ້ອຍແລ້ວພີ່ນ້ອງ ສັງເກດເບິ່ງເນາະ ລັກສະນະກະຊິອອກສີແດງໜ້ອຍໜຶ່ງເນາະພີ່ນ້ອງ ເປັນວຸ່ນທຳມະຊາດທີ່ວ່າສະອາດບໍລິສຸດເນາະ ເປັນ ເອົາເນາະພີ່ນ້ອງ ຕອນນີ້ເຮົາກໍໄດ້ທຳການເອົາອອກມາລຽບຮ້ອຍແລ້ວເນາະພີ່ນ້ອງ ສັງເກດເບິ່ງ ປ້າ ໃສດີຂະໜາດພີ່ນ້ອງ ລັກສະນະກະສີແດງໆ ພີ່ນ້ອງ ອາຫານ. ເອົາເນາະພີ່ນ້ອງ ຕອນນີ້ເນາະ ເຮົາກໍໄດ້ຫ້າງຫາກະກຽມກິນເຂົ້າກິນນ້ຳແລ້ວເນາະພີ່ນ້ອງ ຕອນນີ້ອາຫານເມນູຂອງເຮົາກໍມີຊຸບຜັກ ແລ້ວກະຂົ້ວໝາກອຶ ຫຼືວ່າໝາກຟັກເນາະພີ່ນ້ອງ ໝາກຟັກທອງ ແລ້ວກະຍຳວຸ້ນໄພເນາະພີ່ນ້ອງ ລັກສະນະກະໃສໆ ຈັ່ງຊີ້ແຫຼະພີ່ນ້ອງ ແຕ່ເວລາເຮົາສົດກິນກະມີລົດຊາດແຊບສົມຄວນພີ່ນ້ອງ ແລ້ວກະມີເຂົ້າໜຽວເນາະພີ່ນ້ອງ ເພາະວ່າ ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມພີ່ນ້ອງ. ມື້ນີ້ມາພົບມາພໍ້ກັບບ່າວແພງ ກໍຢູ່ໃນສວນສາລີຄືເກົ່າພີ່ນ້ອງ ແລ້ວກໍມື້ນີ້ເນາະ ບ່າວແພງກໍຊິພາພີ່ນ້ອງ FC ເຮົາມາແຕ່ງກິນເນາະ ພີ່ນ້ອງມາເບິ່ງການແຕ່ງກິນຢູ່ໃນຊົນນະບົດຂອງລາວເນາະ ອາຫານການກິນ ເພາະວ່າຫຼາຍຄລິບທີ່ຜ່ານມາເຮົາກໍບໍ່ເຄີຍຣີວິວເນາະ ວິທີການແຕ່ງຢູ່ຄົວກິນ ແລ້ວກະມື້ນີ້ກະຊິໃຫ້ພີ່ນ້ອງ FC ເຮົາມາເບິ່ງເນາະ ວິທີການແຕ່ງກິນ ເມນູຂອງເຮົາກະຄືເປັນວຸ້ນພີ່ນ້ອງ ວຸ້ນໄພເນາະ ຫຼືວ່າວຸ້ນທີ່ວ່າຢູ່ໃນໄມ້ບົ້ງເນາະ ທີ່ເຮົາເອົາມາຈາກທຳມະຊາດ ເຮົາກະຊິມາຫຍ້ຳ ມາຊ່າ ມາຫຍ້ຳໃຫ້ພີ່ນ້ອງ FC ເຮົາໄດ້ເບິ່ງເນາະ ວ່າຊິເປັນຈັ່ງໃດ ລັກສະນະຈັ່ງໃດ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນເລີຍເນາະພີ່ນ້ອງ. ອັນນີ້ພີ່ນ້ອງກໍຄືບັ້ງທີ່ວ່າເຮົາເອົາວຸ້ນເຮົາໃສ່ໃນບັ້ງນີ້ພີ່ນ້ອງ ມີຢູ່ໃນສອງບັ້ງເນາະພີ່ນ້ອງ ເພາະວ່າເຮົາກໍໄປຕັດໄມ້ມື້ເຊົ້າ ກໍພໍດີເຫັນວຸ້ນຢູ່ໃນໄມ້ບົ້ງເນາະ ຫຼືວ່າໄມ້ໄຜ່ ເຮົາກໍເອົາມາເນາະ ແລ້ວກໍຕອນນີ້ເຮົາກໍຊິທຳການກະກຽມເນາະ ເຄື່ອງປຸງ ເພື່ອເຮັດເມນູຫຍ້ຳວຸ້ນທີ່ເຮົາເອົາມາເນາະພີ່ນ້ອງ. ຕອນນີ້ເຮົາກໍກຳລັງດັງໄຟພີ່ນ້ອງ ເຮົາກໍຊິໄດ້ດັງໄຟເພື່ອຈີ່ໝາກເຜັດພີ່ນ້ອງ ຄາງໝາກເຜັດໃຫ້ມັນແຫ້ງເນາະ ເພື່ອຈະເອົາໃສ່ຫຍ້ຳພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກໍກຳລັງຍ່າງໝາກເຜັດໃຫ້ມັນແຫ້ງເນາະ ແລ້ວເຮົາກໍຊິເອົາໃສ່ຫຍ້ຳ. ເຮົາກໍແຕ່ງຢູ່ຄົວກິນແບບງ່າຍໆຈັ່ງຊີ້ຫັ້ນລະພີ່ນ້ອງ ເວລາເຮົາໄປໄຮ່ໄປສວນ ມີອັນໃດເປັນຕາກິນ ເຮົາກໍຊອກມາແຕ່ງຢູ່ຄົວກິນ ເພື່ອຄວາມຢູ່ລອດໄປວັນໆໃນຊີວິດປະຈຳວັນຂອງເຮົາພີ່ນ້ອງ. ເວລາເຮົາໄປໄຮ່ໄປສວນພີ່ນ້ອງ ແຕ່ງຢູ່ແບບງ່າຍໆຈັ່ງຊີ້ຫັ້ນລະພີ່ນ້ອງ ກິນເພື່ອຢູ່ເນາະພີ່ນ້ອງ ບໍ່ແມ່ນຢູ່ເພື່ອກິນ ກິນເພື່ອຢູ່ລອດ. ຕອນນີ້ເນາະພີ່ນ້ອງ ເຮົາກໍກຳລັງຍ່າງໃຫ້ມັນແຫ້ງພໍດີເນາະ ແຕ່ວ່າໄຟມັນບໍ່ຄ່ອຍລຸກປານໃດພີ່ນ້ອງ ເພາະວ່າມັນຊຸ່ມເນາະ. ຊ່ວງນີ້ຝົນຍັງຕົກຢູ່ພີ່ນ້ອງ ການດັງຟືນດັງໄຟຢູ່ໃນປ່າໃນສວນກະຄ່ອນຂ້າງຫຍຸ້ງຍາກລຳບາກແດ່ໜ້ອຍໜຶ່ງເນາະ. ເຮົາກໍຕ້ອງໃຊ້ຄວາມອົດທົນພະຍາຍາມເນາະ. ອົາເນາະພີ່ນ້ອງ ຕອນນີ້ເນາະ ຫຼັງຈາກທີ່ວ່າເຮົາຈີ່ໝາກເຜັດແຫ້ງພໍດີແລ້ວເນາະ ເຮົາກະຊິເລີ່ມເອົາວຸ້ນທີ່ວ່າເຮົາໃສ່ຢູ່ໃນບັ້ງນີ້ອອກມາເນາະພີ່ນ້ອງ. ເຮົາກະຊິເອົາອອກມາໃສ່ຢູ່ໃນຖ້ວຍ ແລ້ວກະຊິເອົາເຄື່ອງປຸງມາໃສ່ເນາະ. ກະເຕັມບັ້ງນີ້ພີ່ນ້ອງ ແຕ່ວ່າບໍ່ຮູ້ວ່າຊິເອົາອອກໄດ້ຢູ່ບໍ່ເນາະ ຢ້ານມັນຕິດ. ມັນເອົາອອກຍາກພີ່ນ້ອງ ດຽວເຮົາຊິຂໍອະນຸຍາດຜ່າມັນ ຜ່າບັ້ງ ແລ້ວກະຊິຖອກອອກມາເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະໄດ້ທຳການຜ່າລຽບຮ້ອຍແລ້ວພີ່ນ້ອງ ສັງເກດເບິ່ງເນາະ ລັກສະນະກະຊິອອກສີແດງໜ້ອຍໜຶ່ງເນາະພີ່ນ້ອງ ເປັນວຸ້ນທຳມະຊາດທີ່ວ່າສະອາດບໍລິສຸດເນາະ ເປັນເມນູອາຫານຊະນິດໜຶ່ງທີ່ວ່າເຮົານິຍົມກິນຢູ່ໃນເຂດຊົນນະບົດເນາະພີ່ນ້ອງ ແຕ່ວ່າບໍ່ຮູ້ພີ່ນ້ອງທາງຝັ່ງໄທເຮົາເຄີຍກິນບໍ່ເນາະ. ຖ້າຜູ້ໃດເຄີຍກິນກະຢ່າລືມຄອມເມັນມາຢູ່ໃນຊ່ອງຂອງເຮົາແດ່ເດີພີ່ນ້ອງ. ດຽວເຮົາຊິເອົາໃສ່ຖ້ວຍເລີຍເນາະພີ່ນ້ອງ ຫຼັງຈາກນັ້ນເຮົາກະຊິທຳການຫຍ້ຳເລີຍເນາະ. ເອົາເນາະພີ່ນ້ອງ ຕອນນີ້ບັ້ງທຳອິດເນາະ ໄດ້ເຄິ່ງຖ້ວຍເນາະ ເພາະວ່າບັ້ງມັນນ້ອຍເນາະ ຮູມັນນ້ອຍ ແລ້ວກະເອົາບັ້ງທີສອງອີກພີ່ນ້ອງນີ້ ເຕັມບັ້ງຄືເກົ່າ. ເອົາເນາະພີ່ນ້ອງ ຕອນນີ້ເຮົາກະໄດ້ທຳການເອົາອອກມາລຽບຮ້ອຍແລ້ວເນາະພີ່ນ້ອງ ສັງເກດເບິ່ງ ປ້າ ໃສດີຂະໜາດພີ່ນ້ອງ ລັກສະນະກະສີແດງໆ ພີ່ນ້ອງ ອາຫານແບບທຳມະຊາດພີ່ນ້ອງ ສິ່ງທີ່ວ່າມັນເກີດຂຶ້ນເອງຕາມທຳມະຊາດ ແຕ່ວ່າເຮົາສາມາດເອົາມາປຸງແຕ່ງເປັນອາຫານໄດ້ເນາະພີ່ນ້ອງ. ດຽວເຮົາຊິເອົາເຄື່ອງປຸງໃສ່ເລີຍເນາະພີ່ນ້ອງ. ເຄື່ອງປຸງກະບໍ່ມີຫຍັງຫຼາຍເນາະພີ່ນ້ອງ ເພາະວ່າເຮົາບໍ່ໄດ້ກຽມມາແຕ່ບ້ານເນາະ ເຮົາບໍ່ຮູ້ວ່າເຮົາຊິໄດ້ ກະມີແຕ່ໝາກເຜັດ ແລ້ວກະເກືອ ແລ້ວກະແປ້ງນົວເນາະ ຫຼືວ່າຜົງຊູລົດ ແລ້ວກະໃສ່ເຄື່ອງຫອມແດ່ເລັກໆນ້ອຍໆເນາະພີ່ນ້ອງ. ຫຼັງຈາກນັ້ນເຮົາກະຊິໄດ້ກິນເຂົ້າກິນນ້ຳເນາະພີ່ນ້ອງ. ເອົາເນາະພີ່ນ້ອງ ດຽວນີ້ເນາະ ເຮົາກະທຳການເອົາເຄື່ອງປຸງໃສ່ລຽບຮ້ອຍແລ້ວເນາະພີ່ນ້ອງ. ຕໍ່ໄປກະຊິມີແຕ່ເຕີມນ້ຳພີ່ນ້ອງນີ້. ອັນນີ້ກະຄືນ້ຳທີ່ວ່າເຮົາຈະເຕີມໃສ່ ແລ້ວກະຊິຄົນໆໃຫ້ມັນລະລາຍເຂົ້າກັນເນາະພີ່ນ້ອງ. ຫຼັງຈາກນັ້ນເຮົາກະສາມາດຮັບປະທານອາຫານໄດ້ເລີຍເນາະພີ່ນ້ອງ. ນ້ຳເຮົາກະຊິໃສ່ພໍປະມານເນາະພີ່ນ້ອງ ໃຫ້ມັນຄົນເຂົ້າກັນໄດ້ເນາະພີ່ນ້ອງ. ກະເປັນອາຫານຊະນິດໜຶ່ງທີ່ວ່າແຊບພີ່ນ້ອງ ແລະກະຫາກິນຍາກພີ່ນ້ອງ ເພາະວ່າມັນກະບໍ່ມີທຸກລະດູການເນາະພີ່ນ້ອງ. ມັນກະມີແຕ່ຊ່ວງລະດູທີ່ວ່າໄມ້ມັນຍັງອ່ອນເນາະ ໜໍ່ໄມ້ມັນຍັງກຳລັງຂຶ້ນພໍປະມານເນາະພີ່ນ້ອງ. ຄັນວ່າມັນແກ່ແລ້ວ ມັນຊິບໍ່ມີວຸ້ນຢູ່ໃນໄມ້ເນາະພີ່ນ້ອງ. ເສຍດາຍທີ່ວ່າເຮົາບໍ່ມີເຄື່ອງປຸງມັນຫຼາຍຊະນິດເນາະພີ່ນ້ອງ. ຄັນມີຫຼາຍກະມັນກະຊິແຊບຫຼາຍກວ່ານີ້ພີ່ນ້ອງ. ຕອນນີ້ເຮົາກໍຊິທຳການຊີມເບິ່ງເນາະພີ່ນ້ອງ. ແຊບແລ້ວເນາະພີ່ນ້ອງ ແຕ່ວ່າເສຍດາຍມັນຍັງ ເກືອມັນຍັງບໍ່ພໍເນາະພີ່ນ້ອງ. ຕອນນີ້ເຮົາກໍຊິໄດ້ທຳການເຕີມເກືອລົງໄປ ແລ້ວກໍຊິຄົນໆອີກ ໃຫ້ມັນລະລາຍອີກ ແລ້ວກໍຊິສາມາດຮັບປະທານອາຫານໄດ້ເລີຍພີ່ນ້ອງ. ຕອນນີ້ກໍຖືວ່າຄົບລຽບຮ້ອຍເນາະ ຖືວ່າແຊບແລ້ວພີ່ນ້ອງ. ດຽວນີ້ເຮົາກໍຊິທຳການກິນເຂົ້າກິນນ້ຳກ່ອນພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ເຮົາກໍໄດ້ຫ້າງຫາກະກຽມກິນເຂົ້າກິນນ້ຳແລ້ວເນາະພີ່ນ້ອງ. ຕອນນີ້ອາຫານເມນູຂອງເຮົາກໍມີຊຸບຜັກ ແລ້ວກະຂົ້ວໝາກອຶ ຫຼືວ່າໝາກຟັກເນາະພີ່ນ້ອງ ໝາກຟັກທອງ ແລ້ວກະຍຳວຸ້ນໄພເນາະພີ່ນ້ອງ. ລັກສະນະກະໃສໆຈັ່ງຊີ້ແຫຼະພີ່ນ້ອງ ແຕ່ເວລາເຮົາສົດກິນກະມີລົດຊາດແຊບສົມຄວນພີ່ນ້ອງ. ແລ້ວກະມີເຂົ້າໜຽວເນາະພີ່ນ້ອງ ເພາະວ່າຢູ່ບ້ານເຮົາກະຄືກິນເຂົ້າໜຽວເນາະພີ່ນ້ອງ. ກິນງ່າຍຢູ່ງ່າຍຈັ່ງຊີ້ຫັ້ນລະ. ເວລາໄປໄຮ່ໄປສວນ ເຮົາກະຊິຂໍອະນຸຍາດກິນເຂົ້າກິນນ້ຳກ່ອນພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເຮົາກະຂໍອະນຸຍາດພີ່ນ້ອງເນາະ ກິນເຂົ້າກິນນ້ຳກ່ອນເນາະ. ຫຼັງຈາກກິນເຂົ້າກິນນ້ຳ ເຮົາກະຊິໄດ້ກັບບ້ານເນາະ ເພາະວ່າເຮົາກະບໍ່ໄດ້ເຮັດຫຍັງຕໍ່ເນາະ ເພາະວ່າຝົນຕົກພີ່ນ້ອງ. ມື້ນີ້ເຮົາກະມາສ້ອມແປງບ່ອນໃສ່ສາລີພີ່ນ້ອງ ແຕ່ວ່າເຮົາຂໍອະນຸຍາດກິນເຂົ້າກິນນ້ຳກ່ອນເດີພີ່ນ້ອງ. ເອົາເນາະພີ່ນ້ອງ ຫຼັງຈາກຕອນນີ້ເນາະ ເຮົາກະໄດ້ກິນເຂົ້າກິນນ້ຳແລ້ວເນາະພີ່ນ້ອງ ແຕ່ວ່າເຮົາວ່າຊິກັບບ້ານເນາະ ແຕ່ວ່າຝົນຕົກພີ່ນ້ອງ ປ້າ ຝົນຝອຍລົງຍ້ອຍໆເລີຍພີ່ນ້ອງເນາະ. ຊ່ວງນີ້ກະເປັນຊ່ວງທ້າຍລະດູຝົນເນາະພີ່ນ້ອງ ຝົນທ້າຍປີເນາະ ແຕ່ວ່າມັນກະບໍ່ຄ່ອຍແຮງປານໃດເນາະ. ດຽວຊິໃຫ້ພີ່ນ້ອງ FC ເຮົາໄດ້ເບິ່ງເນາະ ສະພາບຝົນຟ້າອາກາດຢູ່ໃນເຂດບ້ານເຮົາເນາະ ກະຊິເປັນຈັ່ງໃດ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ສັງເກດເບິ່ງເນາະ ມີທັງຝົນແລະກະລົມແດ່ພີ່ນ້ອງເນາະ. ປາດ ບໍ່ຮູ້ວ່າເຮົາຊິກັບໄດ້ຈັ່ງໃດ ເພາະວ່າເຮົາເອົາລົດຈັກມາເນາະ. ທາງກະເປັນທາງທີ່ວ່າຂີ້ຕົມພີ່ນ້ອງ ທາງດິນແດງ ທາງຂີ້ຕົມເນາະ ທາງໄປໄຮ່ໄປສວນກະ ເຮົາຈຳເປັນຈະຕ້ອງໄດ້ຍູ້ລົດເມືອບ້ານພີ່ນ້ອງເນາະ. ປາດ ເບິ່ງພີ່ນ້ອງ ມີລົມແດ່ ລົມກະບັກແຮງເນາະ. ໃຄແຕ່ວ່າເຮົາເຮັດເລົ້າສາລີບ່ອນພັກບ່ອນຜ່ອນສຳເລັດແລ້ວເນາະພີ່ນ້ອງ ຖ້າບໍ່ດັ່ງນັ້ນກະຊິເຮັດໃຫ້ເຮົາລຳບາກຂະໜາດເລີຍພີ່ນ້ອງ. ຕອນນີ້ເນາະ ຝົນກະຝອຍແຮງສົມຄວນ. ເອົາເນາະພີ່ນ້ອງ ສຳລັບໃນມື້ນີ້ເນາະພີ່ນ້ອງ ດັ່ງທີ່ບ່າວແພງໄດ້ໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ວິທີການແຕ່ງຢູ່ຄົວກິນຢູ່ໃນໄຮ່ໃນສວນເນາະພີ່ນ້ອງ. ແລ້ວກະເມນູທີ່ວ່າເຮົາແຕ່ງນັ້ນກະຄືເມນູທີ່ວ່າສຸດແປກເນາະພີ່ນ້ອງ. ບໍ່ຮູ້ວ່າພີ່ນ້ອງທາງບ້ານເຮົາເນາະ ທາງຝັ່ງໄທເຮົາຊິເຄີຍກິນບໍ່ເນາະ. ຖ້າຜູ້ໃດເຄີຍກິນກະຢ່າລືມຄອມເມັນມາຢູ່ໃນຊ່ອງຂອງເຮົາແດ່ເດີພີ່ນ້ອງ. ເພາະວ່າມື້ໜ້າເນາະ ເຮົາກະຊິທຳການເຮັດຄລິບໄປຊອກຫາວຸ້ນເນາະ ເພື່ອໃຫ້ພີ່ນ້ອງເຮົາໄດ້ເບິ່ງບ່ອນມັນຢູ່ເນາະ ລັກສະນະມັນເປັນຈັ່ງໃດເນາະ ວິທີການເອົາເດເປັນຈັ່ງໃດ ກະລໍຖ້າເບິ່ງນຳກັນພີ່ນ້ອງເນາະ. ແລ້ວກະຕອນນີ້ເນາະ ເຮົາກະຂໍຝາກຊ່ອງອີກຄືເກົ່າຄືເດີມພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງຝັ່ງລາວ ຝັ່ງໄທ ແລ້ວກະພີ່ນ້ອງຝັ່ງອາເມລິກາ ຫຼືວ່າພີ່ນ້ອງທົ່ວທຸກມຸມໂລກເນາະ ທີ່ວ່າໄດ້ເຫັນຄລິບຂອງເຮົາແລ້ວ ກະຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຂອງບ່າວແພງແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ບ່າວແພງ ແລ້ວກະຄອບຄົວເນາະ ໂດຍສະເພາະກະຄືເມຍເນາະ ທີ່ວ່າຊ່ວຍຜັກດັນໃຫ້ໄດ້ເຮັດຄລິບແບບນີ້ໄປນຳກັນພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ. ສຳລັບມື້ນີ້ແພງ ແລະ ຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງ.